ຂ້ອຍບໍ່ຢາກເວົ້າ ຂ້ອຍເຄີຍໄປທ່າແຂ້ງທີມປະເທດອັງກິດ 7 ປີຊ້ອນ ເຕະບານບໍ່ ຂີ່ສາມລໍ້ 6 ໂມງເຊົ້າ ຂ້ອຍໄປຮັບລູນີ ກອງໜ້າແມນເຊສເຕີຫັ້ນບໍ່? ແມ່ນໆ ໄປສົ່ງເປັນປະຈຳທຸກໆມື້ເລີຍ. ໄປຕອນໃດຂ້ອຍຄືບໍ່ເຫັນ? ຂ້ອຍທຳເປັນກະ ກະເຊົ້າຫຼືກະສວາຍ? ກະວ່າບໍ່ມີໃຜເຫັນ. ໄປກັບໂອເວັນກໍຮັບທ່ຽວໄປທ່ຽວມາ. ເວລູນີກໍລຸ້ນດຽວກັບຂ້ອຍນີ້ແຫຼະ. ຂ້ອຍກໍປັ່ນສາມລໍ້ທຸກມື້ທຸກມື້. ພໍດີຂ້ອຍປັ່ນໄປປັ່ນມາແຂ້ງຂ້ອຍກໍເລີ່ມໃຫຍ່ຂຶ້ນ. ເວລູນີກໍເລີຍແນະນຳໃຫ້ຂ້ອຍມາຮູ້ຈັກກັບອາເລັກ ເຊີວິນຕັນ. ເອົາແລ້ວ ອັນນີ້ເພິ່ນເຕະບານເລີ່ມໃກ້ເຂົ້າມາແລ້ວ. ປີແລກຂ້ອຍດີໃຈແຮງໆ. ເຈົ້າໄປເປັນນັກເຕະບານຝຶກຫັດບໍ່? ຕັດຫຍ້າຢູ່ທີ່ສະໜາມ. ຕັດໄປປີດຽວ ປີທີສອງ ຍັງຕັດຢູ່. ປີທີສາມ ມື້ນັ້ນມັນເປັນວັນພະຫັດພໍດີ. ໂອ້ຍ ເວົ້າມາແລ້ວຂົນຂ້ອຍລຸກໆ. ອາເລັກ ເຊີວິນຕັນ ກວັກມືໃຫ້ຂ້ອຍໄປຫາ ແວັບໆໆໆ ຢູ່ຫ້ອງສ່ວນຕົວ. ກວັກເຂົ້າໄປເລື່ອງນັກກິລາເຕະບານບໍ່? ເອີ້ນຂ້ອຍໄປຕົບ. ດັ່ງນັ້ນຂ້ອຍກໍເລີຍນ້ອຍໃຈ ເລີຍຍ້າຍໄປທີ່ສະຫວັນນະເຂດ. ໄປເປັນນັກເຕະທີ່ສະຫວັນນະເຂດບໍ່? ໄປເປັນ ລປພ ຍາມຢືນເຝົ້າວົງວຽນໄດໂນເສົາ.